ປານບັກບິງ ໄດ້ຢູ່ບໍ່? ໃສ່ ໃສ່ ເອົາບຸນຂໍເບິ່ງແດ່ ສອງ ສີ່ ຫ້າ ປັນກັນ ຄົນລະສີ່ເນາະ ເອົາມືຕົ້ມກິນເດີຍາຍເດີ. ໂອ້ ຂີ້ຝຸ່ນ ພີ່ນ້ອງເນາະ ເອີບ ໂອ້ ເປີດປະທຸນຮັບຝຸ່ນທັນທີເນາະ. ເອົ້າ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ກະຢູ່ບ້ານຕາແຮ ແປກຫູແປກຕາແດ່ເດີພີ່ນ້ອງເດີເນາະ ຢູ່ກາງປ່າກາງເຂົາອີກແລ້ວມື້ນີ້ເນາະ. ພົບພໍ້ກັບຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົ້າ ຫ່າງຫາຍກັນໄປດົນເຕີບເນາະ ກັບອີກເຂດນີ້ ບໍ່ຮູ້ວ່າເອັຟຊີບ່າວລຸງຊິຈື່ຈຳກັນໄດ້ຫຼືບໍ່ເນາະ. ເອົ້າ ກະແຕ່ດົນແລ້ວແຫຼະເນາະ ເປັນອີກຄອບຄົວໜຶ່ງທີ່ເພິ່ນຄອດລູກເນາະ ລະດູຝົນຕອນນັ້ນເນາະ ເຂົ້າມາພ້ອມທັງບ່າວບຸນ ແລະກະທາງລຸງຈັນເນາະ ສາມກົກສາມເຂີຍເຂົ້າມາເມື່ອກ່ອນພີ່ນ້ອງເນາະ. ຝົນຕົກ ແລະກະທາງອາຈານລາວບໍ ລອບນະພີ່ນ້ອງເນາະ ເຂົ້າມາມອບຂະໜົມ ນົມເນີຍ ຜ້າອົງຜ້າອ້ອມ ນົມເນາະ ເພາະວ່າເພິ່ນຄອດລູກໃໝ່ ບ້ານຫຼັງນັ້ນພີ່ນ້ອງເນາະ. ທາງບ່າວເຜິ້ງເຂົາເຄີຍມາມອບຢູ່ພີ່ນ້ອງເນາະ ກະເຂົ້າມາອັບເດດເບິ່ງອີກເທື່ອໜຶ່ງພີ່ນ້ອງເນາະ. ເຂົ້າມາມື້ນີ້ກະບໍ່ໄດ້ມີຫຍັງພີ່ນ້ອງເນາະ ຍັງເລີຍ ກາບທັກທາຍເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ ເອັຟຊີເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາ ເຂົ້າໄປຢ້ຽມຢາມເບິ່ງອີກກ່ອນພີ່ນ້ອງເນາະ ບໍ່ຈັກວ່າເພິ່ນຊິຈື່ກັນໄດ້ຫຼືບໍ່ເນາະ. ເອົາ ເພິ່ນຄອດລູກເນາະ ເປັນຄອບຄົວ ເປັນຍາດຂອງທາງນ້ອງອອຍເພິ່ນພີ່ນ້ອງເນາະ. ອໍ ໂຕຄືມາຫຼາຍແທ້ລະບາດນີ້ເນາະ. ເບິ່ງກ່ອນພີ່ນ້ອງເນາະ ເອົາເບິ່ງພີ່ນ້ອງເນາະ ຂຶ້ນເບິ່ງກ່ອນວ່າເພິ່ນຈື່ຈຳກັນໄດ້ຫຼືບໍ່. ຮຶບ ອໍ ໂຕເນາະ ໄດ້ເຂົ້າຫຼາຍອີ່ຫຼີປີນີ້ເນາະ. ເອົາ ປິດເສື້ອລູກໄວ້ເດີເຈົ້າເນາະ. ເອົາ ສະບາຍດີເດີເນາະ ສະບາຍດີ. ເຈົ້າຈື່ໄດ້ຢູ່ບໍ່? ຈື່ຂ້ອຍໄດ້ຢູ່ບໍ່? ຂ້ອຍຊື່ວ່າໃດ ຈື່ໄດ້ຢູ່ບໍ່? ບ່າວເຜິ້ງ ບ່າວເຜິ້ງ. ໂອ້ ຍັງຈື່ໄດ້ຢູ່ພີ່ນ້ອງເນາະ. ເອົາ ດີອົກດີໃຈ. ເອົາ ມື້ນີ້ມາບໍ່ມີຫຍັງມາຝາກມາຕ້ອນເດີເນາະ. ເດີເນາະ ສະບາຍດີລູກຫຼ້າ. ເນາະ ຜູ້ນີ້ເນາະ ອັນຕອນອັນຊ່ວງຝົນຕົກຫັ້ນເນາະ ໂດຍ ເຮືອນລາວກໍຮົ່ວໄດ໋ພີ່ນ້ອງເນາະ ມາລອບກ່ອນນະ. ໂຕ ຈັກເດືອນແລ້ວນີ້ລູກເຈົ້າ? 7 ເດືອນນີ້ 7 ເດືອນນີ້ເນາະ. ຕອນຕໍ່ໄປຍັງ 3 ເດືອນ 3 ເດືອນ 4 ເດືອນແລ້ວຕິນີ້. ໂອ້ ພີ່ນ້ອງເນາະ ລາວກໍຈື່ໄດ້ຢູ່ໄດ໋ເນາະ. ມາລອບນັ້ນກໍເປັນທາງພໍ່ ທາງພໍ່ລຸງທາງຝັ່ງຕ່າງປະເທດພີ່ນ້ອງເນາະ ຊື້ຜ້າອ້ອມ ແລ້ວກະເຂົ້າຊີຣີແລັກ ແລ້ວກະນົມພີ່ນ້ອງເນາະ ມາໃຫ້ນ້ອງເພິ່ນ. ຊື່ວ່າແນວໃດນີ້ອີ່ຫຼ້ານີ້? ຊົມພູ ນ້ອງຊົມພູ. ໂອ້ ເພິ່ນຄືເປັນຕຸ່ມແທ້ນະ? ຄັນ ຄັນໝົດ. ໂອ້ ຫາຍເລີຍ. ຮຶບ ອຶບ ອຶບ ເອົ້າ ເພິ່ນຮ້ອນບໍ່? ເປັນໄຂ້. ໂອ້ ລູກເປັນໄຂ້ ບໍ່ມີຫືດມີຢາກິນບໍ່? ບໍ່ມີເງິນຊື້. ໂອ້ ໃສ່ ເອົາ ຕິດໄມເຈົ້ານີ້. ເອົາ ບໍ່ມີເງິນຊື້ຢາຊ້ຳ. ໂດຍ ເນາະ ພີ່ນ້ອງເນາະ. ຈັກຄົນແລ້ວລູກເຈົ້າຕອນນີ້? ລູກເຮົາສີ່ ສີ່ຄົນ. ໂດຍ ຜົວເຈົ້າໄປໃສຊັ້ນ? ຜົວເຮົາໄປເຮັດງານຢູ່ ທຳງານຢູ່ບາດຫຼວງພຸ້ນ. ໂອ້ ເພິ່ນເຮັດວຽກຫຍັງຫັ້ນນະ? ບໍ່ມີຄົນຮັບຈ້າງ ເຮົາໄປ. ໂອ້ ບໍ່ມີເງິນ. ເອົາ ເພິ່ນໄຫ້ ເອົາ ເພິ່ນນັ່ງນອນລົງກໍໄດ້ ກ່ອນກໍໄດ້. ເອົາຂະໜົມໃຫ້ເພິ່ນ. ໂດຍ ໂອ້ຍ ເອົາອີ່ຫຼ້າ ນ້ອງຊົມພູພີ່ນ້ອງເນາະ ແຕ່ດົນແລ້ວແຫຼະ ຖ້າບໍ່ເພິ່ງເຂົ້າມາກໍໄດ້. ໂດຍ ເນາະ ເຈົ້າຊື່ວ່າແນວໃດກໍ ຂ້ອຍຈົນລືມຊື່ເຈົ້າລະ ໄປຫຼາຍບ່ອນໂພດ. ຊື່ນາງແສນ. ອໍ ນາງແສນ. ໂດຍ ໂອ້ ສາວແສນພີ່ນ້ອງ. ອາຍຸຈັກປີລະ? ອາຍຸເຮົາ 22. ອໍ 22 ປີ. ໂດຍ ສາວແສນ 22 ປີ. ອຶບ ອຶບ ເອົາ ລູກເພິ່ນກະໄຫ້ຊ້ຳພີ່ນ້ອງເນາະ ເພິ່ນເປັນໄຂ້ ບໍ່ມີຫືດບໍ່ມີຢາກິນຊ້ຳ ລາວກໍໄດ້. ໃສ ເນາະ. ເອົາ ທາງບ່າວເຜິ້ງກໍຊິຊ່ອຍຫືດຊ່ອຍຢາເພິ່ນ ໜ້າຊິໄດ້ຢູ່ດອກພີ່ນ້ອງເນາະ. ທາງບ່າວເຜິ້ງກໍມີບໍ່ຫຼາຍພີ່ນ້ອງເນາະ. ເອົາເດີ ເອົາໄວ້ໃຫ້ຊື້ຫືດຊື້ຢາໃຫ້ລູກເຈົ້າເດີ. ໂດຍ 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 ໂດຍເນາະ. ເອົາ ລູກເພິ່ນໄຫ້ ບໍ່ເປັນຫຍັງພີ່ນ້ອງເນາະ. ອຶບລະ ອຶບ ລາວຢ້ານພີ່ນ້ອງ ລາວຕື່ນບໍ່. ປົກກະຕິບ່າວເຜິ້ງຄືເປັນຄົນແພງເດັກນ້ອຍຢູ່ເດ້ພີ່ນ້ອງເນາະ. ເອົາເງິນຊ່ອຍເພິ່ນ 50 ພໍໄດ້ຊື້ຫືດຊື້ຢາ. ສົມມຸດໄປຊື້ຢາ ໄປຊື້ໃນບ້ານນີ້ບໍ່? ມີບ້ານສະແລນ. ບ້ານຊາຍແດນ. ອໍ ບ້ານຊາຍແດນ. ມີລົດໄປຢູ່ບໍ່ແຫຼະ? ໂອ້ ເອົາເນາະ ເອົາ ສູ້ໆເດີຊະເດີເນາະ. ເພິ່ນໄຫ້ພີ່ນ້ອງເນາະ ເຮົາກໍບໍ່ຈັກຊິຖາມເພິ່ນຕໍ່ແນວໃດ. ເອົາ ອຶບລະ ອຶບ ໄຫ້ ຈື່ນຳບ່າວບໍ່ໄດ້ບໍ່ນີ້? ຄຽດ ລາວຄຽດ ລາວຮ້ອນ. ເອົາ ເອົາເນາະ ເອົາສ່ຳນີ້ແຫຼະພີ່ນ້ອງ ເດັກນ້ອຍເພິ່ນໄຫ້. ອຶບ ໂຕ ໄປກ່ອນເດີຊັ້ນເດີເນາະ ເນາະ ລູກເພິ່ນບໍ່ຢູ່. ໂດຍ ໂດຍ ໂດຍ. ເອົາ ຊື້ຫືດຊື້ຢາໃຫ້ລູກໃຫ້ເຕົ້າກິນເດີເນາະ. ເພິ່ນເປັນຕຸ່ມຮະ ຊື້ຢາທາມານຳ ຢາທາເພິ່ນເປັນຕຸ່ມນະ. ມາພີ່ນ້ອງເນາະ ເນາະ. ຕໍ່ມາກະທາງຄອບຄົວນ້ອງວາດສະໜາ. ສະບາຍດີທາງນ້ອງວາດສະໜາເດີ. ໂດຍ ເປັນໄດ້ທ້ອງບໍ່? ໂດຍ. ອໍ ໄດ້ຈັກເດືອນແລ້ວນີ້? 5 ເດືອນແລ້ວ. 5 ເດືອນແລ້ວ. ໂດຍ. ອໍ ໂຕເນາະ ບໍ່ເຫັນກັນແຕ່ຫຼາຍເດືອນ ບັດທ້ອງແລ້ວພີ່ນ້ອງເນາະ. ໂດຍ. ເຮືອນອັນນີ້ມັນໄປໃສຊັ້ນ? ໝົດໄປຂາຍໄມ້ພອຍ. ຮະ? ໄປຂາຍໄມ້ພອຍໝົດ. ບໍ່ ອັນນີ້ນະ ເຮືອນເຈົ້ານີ້ມ້າງອອກບໍ່? ບໍ່. ມັນເປັນຫຍັງຊັ້ນ? ມັນຫັກ. ມັນຫັກ. ທາງຜູ້ເປັນຜົວໄປໃສຊັ້ນ ອັນນ້ອງວາດສະໜາເພິ່ນ? ໄປສົ່ງແມ່ເຖົ້າໄປຂາຍໄມ້ພອຍ. ຢູ່ຫວຽດບໍ່? ໂດຍ. ອໍ ໄປຂາຍຢູ່ໄກອີ່ຫຼີເນາະ. ຈັກໂມງເພິ່ນມາບັດນີ້? ຈັກລະ ໄດ້ແຕ່ 2 ໂມງ 3 ໂມງ. 2 ໂມງ 3 ໂມງເພິ່ນເຂົ້າມາ. ໂອ້ ໃສ່ໆ ຕິດອັນຟັງສຽງເບິ່ງແດ່ເນາະ. ເອົາ ບໍ່ໄດ້ພໍ້ກັນແຕ່ເຫິງນີ້ເດ້ນີ້ເນາະ. ໂດຍ. ມື້ນັ້ນເຫັນຢູ່ໃນເຮືອນເພິ່ນພີ່ນ້ອງເນາະ. ຢູ່ເຮືອນນ້ອງອ້ອຍວ່າຊັ້ນຊະ ຜູ້ເປັນນ້ອງເພິ່ນອອກໄປຫຼິ້ນໄປແອ່ນນຳນ້ອງເພິ່ນເນາະ. ທາງພໍ່ບຸນເພິ່ນກໍເຂົ້າມາແຈ້ງຂ່າວດີບໍ່? ໂດຍ. ທາງພໍ່ບຸນທົງເພິ່ນ ໂອ້ ເນາະ ດີອົກດີໃຈນຳຫຼາຍ ໆ. ໂດຍ ເຮົາກໍດີໃຈຄືກັນ. ເຫັນທີມງານເຂົ້າມາແລ້ວດີໃຈໂລດເນາະ. ໂດຍ. ເອົາ ບໍ່ຄິດບໍ່ຝັນແລ້ວນຳເອົາໄປຫາ. ເນາະ ເອົາຕາມມັນ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ຈຸມາຍກໍໄດ້ເນາະ. ເຂົ້າມາກະ ຄັນມີແນວຝາກແນວຕ້ອນກໍຊິເຂົ້າມາ. ແລະເປັນໃດທາງເຂົ້າໄປບ້ານບັງບິງນີ້ເຂົ້າໄດ້ບໍ່ຍາມນີ້? ໄດ້ແຫຼະ. ເອົາລົດເຂົ້າໄປໄດ້ເນາະ. ໂດຍ. ໂອ້ ຖ້າວ່າຍາມຝົນນຳບໍ່ໄດ້. ໂດຍ. ໄປທາງຂວານີ້ ຢ່າໄປເດ້ ທາງຊ້າຍບ້ານປະຢູນ. ອໍ ບ້ານປະຢູນ. ໂດຍ. ບ້ານປະຢູນນີ້ມັນເຂົ້າໄດ້ບໍ່? ຍາກລະທາງ. ບ້ານປະຢູນເຂົ້າທາງຊ້າຍເນາະ. ໂດຍ. ບ້ານບັງວິງນີ້ເຂົ້າທາງຂວາ. ເຂົ້າທາງຂວາ. ເອົາ ໂທລະສັບກໍຊິດັບອີກແລ້ວພີ່ນ້ອງເນາະ. ໂດຍ. ບໍ່ມີສັນຍານອີກບັດນັ້ນ. ໂອ້ຍ ເອົາ ສັນຍານບໍ່ມີພີ່ນ້ອງເນາະ. ໂດຍ. ທາງນີ້ ໂທລະສັບກໍເພາະໂທລະສັບອຸນຫະພູມສູງເກີນໄປ ຮອບທີສີ່ ຮອບທີຫ້າແລ້ວນີ້. ໂດຍ. ເນາະ. ເປັນໃດທາງພໍ່ແມ່ຮູ້ຫຼືບໍ່ວ່າເຈົ້າທ້ອງ? ຮູ້ແລ້ວ ຮູ້ແຕ່ດົນແລ້ວ. ໂອ້ ເພິ່ນດີໃຈແລ້ວເນາະ. ໂດຍ. ຊິໄດ້ຫຼານອີກບາດນີ້. ຈັກຄົນລູກເຈົ້ານະ? ສອງຄົນນີ້ແຫຼະ. ໂອ້ ຄົນໜຶ່ງນັ້ນ ຄົນໜຶ່ງເສຍແລ້ວ. ເພິ່ນບໍ່ໄດ້ຢູ່ນຳເນາະ. ໂດຍ. ເອົາຄົນນີ້ກໍໃຫ້ເພິ່ນມາຄ້ຳມາຄູນເດີ. ໂດຍ. ເນາະ ເບິ່ງ ບໍ່ຕ້ອງ ບໍ່ຟ້າວເຮັດວຽກໜັກເດີ. ໂດຍ. ເນາະ ທ້ອງ 4-5 ເດືອນກຳລັງທ້ອງແກ່ເດ້ນີ້ເນາະ. ຄ່ອຍໆເຮັດວຽກກໍໄດ້ ຖ້າວ່າເຈົ້າເຮັດວຽກໜັກອີກ ເພິ່ນກໍຊິບໍ່ຢູ່ນຳອີກຫັ້ນແຫຼະ. ໂດຍ. ເນາະ ຄ່ອຍເປັນຄ່ອຍໄປ ເຮັດວຽກເຮັດງານກໍໄດ້. ຮ້ອນພີ່ນ້ອງເນາະ ຍາມຮ້ອນກໍຮ້ອນຄັກຂະໜາດ ຍາມຝົນກໍນ້ຳໄຫຼຫຼາກໄດ້ແຖວນີ້ເນາະ. ໂດຍ. ໄປບໍ່ໄດ້ອີກ ນ້ຳຝົນ. ເຮືອນຊານເດ້ ສະເພາະເພິ່ນລຸ ບັດຮົ່ວເບິດແລ້ວນີ້. ຮົ່ວໝົດ ຖືກນ້ຳນະ. ໂອ້ ຮົ່ວໝົດ. ຫຼັງຄາກໍຊອດລົງມາໃສ່ເນາະ. ໂດຍ. ຜູ້ເປັນຜົວພາແມ່ເຖົ້າໄປ ພາແມ່ຍ່າໄປຂາຍໃບກັນພອຍ. ໂດຍ. ຂາຍແຄມ. ໂດຍ. ພໍ່ເຖົ້າເດ້ຊະ ພໍ່ປູ່ເດ້ຊະ? ໄປໝົດ. ໄປໝົດເລີຍ ມີແຕ່ເຈົ້າຢູ່ເຮືອນຜູ້ດຽວ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້ຮະ? ຍັງ ຍັງບໍ່ໄດ້ກິນ. ບໍ່ຫິວບໍ່ ຫຼືຕ້ອງບໍ່ມີແນວກິນແທ້? ຫິວຄືກັນ ແຕ່ບໍ່ມີໃຫ້ກິນ ກິນແຕ່ໝາກຖົ່ວ. ເນາະ. ແຕ່ແຈ່ວໝາກຖົ່ວ. ໃສ ສານອາຫານກໍບໍ່ມີໄປລ້ຽງຄົນນ້ອຍຢູ່ທ້ອງ ພີ່ນ້ອງເນາະ. ໂດຍ. ເອົາ ທາງເຮົາເຂົ້າມາກໍທາງບຸນກໍມີ ທາງລຸງເພິ່ນກໍມີແຕ່ໝີ່ຫັ້ນແຫຼະ ພີ່ນ້ອງ ມາຝາກມາຕ້ອນ ຕົ້ມຂະໜົມເລັກໆນ້ອຍໆ. ເຮົາກໍບໍ່ໄດ້ມີທຸງຍັງຊົງຍັງຊີບຫຍັງມາຊ່ວງນີ້ ພີ່ນ້ອງເນາະ ເພາະວ່າເຂົ້າມາຊ່ວງນີ້ກໍມີແຕ່ແນວ ພີ່ນ້ອງເນາະ ເພາະວ່າທາງໃດຄືກັນເນາະ ທາງເຮົາກໍພໍສ່ຳນັ້ນວ່າຊັ້ນຊະເນາະ ທາງທີມງານກໍລອດລົ້ມລອດຕາຍໄປ ເດືອນສອງເດືອນກີ້ນີ້ກໍໄດ້. ເອົາ ຈັກຊິໄປໜ້າ ຫຼືຊິຖອຍຫຼ້າມາຫຼັງກໍຍັງບໍ່ຮູ້ຄືກັນ ທາງເຮົາກໍໄດ້ເນາະ ກໍມີແຕ່ສູ້ໆຄືເກົ່ານັ້ນລະເນາະ. ໂດຍ. ເອົາ ຊຸມື້ນີ້ເຮັດຫຍັງ ຊຸມື້ນີ້ ທາງຜູ້ເປັນຜົວເຈົ້າ? ເຮັດ ລາວໄປເຮັດນາ ສວນມັນ. ປູກມັນຄືເກົ່າ ເສຍຫຍ້າມັນເນາະ. ໂດຍ. ປີຕໍ່ປີເດ້ເນາະ ມັນໄດ້ເກັບກ່ຽວຂາຍນີ້. ເຮັດຕະຫຼອດ ເຮັດຕະຫຼອດປີ ປີນີ້ແລ້ວ ແລ້ວກໍ ປີໜ້າອີກ ກົ່ນມັນໄປຂາຍແລ້ວກໍຕັດລຳມັນ ແລ້ວກໍປູກໃໝ່ອີກໄດ໋ ພີ່ນ້ອງເນາະ. ຖອນແລ້ວກໍຕັດລຳມັນ ປູກລຳມັນ ປູກໃໝ່ອີກ ວົນຢູ່ຫັ້ນ ຊີວິດວົນລູບຢູ່ຫັ້ນ ພີ່ນ້ອງເນາະ. ໂດຍ. ຄືກັບເຮົາເຮັດນາຫັ້ນແຫຼະ ເຮັດນາຍັງໄດ້ພັກໄດ໋ ໄດ້ພັກ 3-4 ເດືອນໄດ໋ເນາະ ເຮັດນາປີຫັ້ນນະ. ນີ້ເອົາແຮງຕະຫຼອດເລີຍ ເອົາແຮງເຮົາ. ບໍ່ໄດ້ຢູ່ເຮືອນເລີຍ ມີແຕ່ເອົາແຮງເພິ່ນ ເພິ່ນກໍມາສົ່ງແຮງເຮົາ. ໂດຍ. ສົ່ງໄປສົ່ງມາຈັ່ງຊັ້ນແຫຼະ ພີ່ນ້ອງເນາະ. ໂດຍ. ໂອ້ ລອນຈົນຢາກສະຫຼົບເລີຍເຮົາ ຈົນຢາກສະຫຼົບເລີຍ. ໂດຍ. ເຈົ້າກໍໄປສົ່ງບໍ່ ເຈົ້າກໍໄດ້? ເຮົານີ້ໄປກັບຜົວເຮົາ. ເອົາ ຄ່ອຍໆເຮັດໄປລະເດີ ເພາະວ່າ ຈັ່ງໃດ ໃນທ້ອງໃນໄສ້ຫັ້ນແຫຼະ ເປັນຫ່ວງຜູ້ໃນທ້ອງໃນໄສ້ຫັ້ນແຫຼະເດີ. ໂດຍ. ເນາະ ຖ້າວ່າຫຼີກລ່ຽງໄດ້ກໍໃຫ້ຜົວພຸ້ນແຫຼະໄປກ່ອນ ຄືວ່າແຫຼະ ທາງບ້ານເຈົ້ານີ້ເນາະ. ໂດຍ. ໄປແຫຼະ ພີ່ນ້ອງເນາະ ໄປສົ່ງແຮງ. ເອົ້າ ກໍວ່າໂທລະສັບດັບໄປອີກ ບາດນີ້ກໍຄືຊິໄດ້ເດີນທາງເດີ ພີ່ນ້ອງເດີເນາະ. ກໍຊິນັ່ງເວົ້າກັບນ້ອງໄປຈົນໂທລະສັບດັບພຸ້ນແຫຼະ ເພາະວ່າອາກາດມັນຮ້ອນຫຼາຍ. ໂດຍ. ເນາະ. ມາທາງເຮົາ ນັ່ງວ່າເບິ່ງເຂົ້າມາກໍບໍ່ໄດ້ມີຫຍັງເທື່ອເນາະ ມາຝາກຕອນນ້ອງເພິ່ນເຂົ້າມາຢ້ຽມມາຢາມເບິ່ງເນາະ ແລ້ວກໍມາຂອງຝາກຂອງຕ້ອນທາງຄອບຄົວ. ເພິ່ນຊື່ຫຍັງເກາະ ເພິ່ນຊື່ຫຍັງເກາະ ລືມແລ້ວອັນນີ້. ລະ ອັນນີ້ ຊື່ເອື້ອຍຂ້ອຍເດ້. ແມ່ນແຫຼະ. ຊື່ແສນ. ສາວແສນ. ໂດຍ. ລູກກໍຊື່ຊົມພູຫັ້ນແຫຼະ. ໂດຍ. ເນາະ ລູກລາວກໍນອນນະ ພີ່ນ້ອງເນາະ. ໂດຍ. ເພິ່ນໄຫ້ ເຂົາເບິ່ງກໍໄປ ມັນຍາກ ມັນນອນໄຫ້ຕະຫຼອດ ໄຫ້ຕະຫຼອດເນາະ. ໂດຍ. ໂອ້ ຄິດວ່າເປັນນຳຂ້ອຍ ພີ່ນ້ອງເນາະ. ໂດຍ. ລູກລາວກໍເປັນໄຂ້ເປັນຕຸ່ມ ເອົາເງິນໃຫ້ເພິ່ນ 50 ພັນ ໄປຊື້ຢາຊ່ອຍກັນ ພີ່ນ້ອງເນາະ. ໂດຍ. ຄືຊິໄດ້ຢູ່ດອກ ຢາກິນກັບຢາທາເນາະ. ໂດຍ. ມາຍາມມື້ແລງກໍໃຫ້ທາງຜູ້ເປັນຜົວເພິ່ນນັ້ນແຫຼະອອກໄປຊື້ໃຫ້. ເດັກນ້ອຍເປັນໄຂ້ລຳບາກແທ້ໆເດ້ ພີ່ນ້ອງ ບໍ່ໄດ້ຫຼັບ ໂດຍ ບໍ່ໄດ້ນອນເດ້. ບໍ່ວ່າໃຜແຫຼະ ທາງບ່າວເຜິ້ງນີ້ກໍພໍ້ມາກັບໂຕໝາດໆໂລດແຫຼະ ພີ່ນ້ອງເນາະ. ລູກກໍຍັງບໍ່ທັນໃຫຍ່ຄືກັນ. ກໍໃກ້ຊິສະບາຍແລ້ວ ນ້ອງອິນເຕີກໍໄດ້ເນາະ. ໂດຍ. ປີປາຍແລ້ວເດ້ ຍັງບໍ່ໄດ້ເມືອຫາເພິ່ນຢູ່ນີ້ ກໍຄືຊິຫຼາຍມື້ຢູ່ທາງເຮົາກໍໄດ້ ເພາະວ່າເມືອຮອບນີ້ຄືຊິໄດ້ເມືອເຫິງໄດ໋ນີ້ເນາະ. ໂດຍ. ເມືອເຮັດບຸນບ້ານ ແລ້ວກໍເມືອສົງການເລີຍເນາະ. ບຸນຄອບບຸນຄົວ ເມືອສົງນົງສົງນ້ຳເນາະ ຫົດນົງຫົດນ້ຳທັງພໍ່ທັງແມ່ເນາະ ນ້ຳໝອກນ້ຳມົນວ່າກໍວ່າກັນໄປຊັ້ນຊະເນາະ. ເອົາ ກໍມີແຕ່ສູ້ໆເດີເຈົ້າກໍເດີ. ໂດຍ. ເນາະ. ຜູ້ຍິງຫຼືຜູ້ຊາຍຮູ້ແລ້ວບໍ່? ຜູ້ຊາຍ ເຮົາໄປສ່ອງແລ້ວ. ອໍ ໄປສ່ອງແລ້ວເນາະ. ໂດຍ. ໂອ້ ໃຄແດ່ເນາະ ໄປສ່ອງ ແຂງແຮງດີເນາະ. ໂດຍ. ເອົາ ດີໃຈນຳ ແຕ່ລູກຜູ້ຊາຍນີ້ດີເດ້ເນາະ. ໂດຍ. ທາງຜູ້ເຈົ້າ ດີໃຈ ທາງພໍ່ປູ່ແມ່ຍ່າ ພໍ່ເຖົ້າແມ່ເຖົ້າ ດີໃຈຈ້ອຍໆ ໄດ້ລູກ ໂດຍ ໄດ້ຫຼານຊາຍນີ້. ຄັນຫຼານສາວນີ້ກໍດີໃຈຄືກັນເນາະ. ດີໃຈຄືກັນ ແຕ່ບໍ່ສ່ຳຫຼານຊາຍ. ໂດຍ. ຄັນຊັ້ນກໍຢ້ານວ່າທາງລຸງກັບບ່າວບຸນເພິ່ນຖ້າເຫິງ ພີ່ນ້ອງເນາະ ອາກາດກໍຮ້ອນແດ່ ຊິເດີນທາງກ່ອນຊະເດີ. ໂດຍ. ສາວວາສະໜາກໍສູ້ໆເອົາ ໄປແລ້ວເນາະ. ໂດຍ ສະບາຍດີ ສະບາຍດີ. ໂດຍເນາະ ຂໍໄມອັນອ້າຍແດ່. ໂດຍ ໄປແລ້ວເດີເນາະ ສູ້ໆ ໄປເຈົ້າ. ເອົາ ພີ່ນ້ອງເນາະ ໄປ ເຮົາກໍໄດ້ເດີນທາງຕໍ່ ອຸນຫະພູມກໍເພີ່ມຂຶ້ນ ເພີ່ມຂຶ້ນ. ໂຕ ພີ່ນ້ອງ ພຸ້ນແຫຼະ ພົບພໍ້ກັນເນາະ ວ່າຊິເຈີຫຍັງອີກຂ້າງໜ້າ ກໍລຸ້ນກັນຕໍ່ໄປ ພີ່ນ້ອງ. ເປັນບ້ານຕາແຮເດີ ພີ່ນ້ອງເດີເນາະ ບ້ານເພິ່ນກໍສະອາດສະອ້າງໄດ໋. ໄປ ເດີນທາງມຸ່ງໜ້າເຂົ້າໄປອີກໝູ່ບ້ານໜຶ່ງ ໝູ່ບ້ານທີ່ຍັງບໍ່ເຄີຍເຂົ້າ ບໍ່ເຄີຍເຂົ້າຈັກເທື່ອບໍ່ ທາງນີ້ກໍໄດ້ເຈົ້າ. ລຸຍແດດ ທ້າແດດໄປເລີຍນີ້ເນາະ. ເບິ່ງລົດຖະໜົນຫົນທາງ ໂອ້ ໂອ້ ລົດ ກັດແຂ້ວ ຫຍັງມັນຮ້ອນລະວະ ກັດແຂ້ວພວດໆໃສ່ຕິ. ອຶບ ອຶບ ໂອ້ ວ່າລາວວ່າບໍ່ເປັນກະ ເຮັດລາວແທ້ໆຕິ. ເຮັດຫົວຕ່ຳ ເຮັດຂ້ອຍກ່ອນລະ. ເປັນຈັ່ງໃດ? ເຮັດມາເປັນຕ່ຳ ງຽບເລີຍຂ້ອຍ ເບະໄປ. ບ້ານບັງບິງບໍ່ ເພິ່ນວ່າທາງໃນນີ້ ບັງບິງ ບ້ານປະຢູນ. ບ້ານປະຢູນນີ້ທາງຊ້າຍເພິ່ນວ່າ. ແມ່ນ ມີແຍກບໍ່? ແຍກຊ້າຍນີ້ ບ້ານປະຢູນ. ຢູ່ພູເນາະ. ອັນບັງບິງນີ້ໄປຂວາ ນີ້ແຫຼະ ຕາມຫຼັກເສົາໄຟຟ້ານີ້ແຫຼະໄປ. ໄຟຟ້າຮອດເນາະ. ໄຟຟ້າຮອດຢູ່ບ້ານເພິ່ນ ແຕ່ບ້ານກີ້ນີ້ບໍ່ໄດ້ມີໄຟຟ້າເດ້ຮະ. ບ້ານນັ້ນ ບ້ານຕາແຫ່. ອໍ ສັ່ນເລີຍເນາະ. ໂອ້ ເສັ້ນທາງນີ້ມາກັບນ້ອງສອນ ມາແຕ່ເອົາກ້ວຍ ເຄີຍຜ່ານມາສອງຮອບເລີຍ. ບໍ່? ແມ່ນ. ອັນນີ້ບໍ່ຈະມາເອົາກ້ວຍນ້ອງສອນ. ໂດຍ ມາທາງນີ້ແຫຼະ. ໂອ້ ມາລົດຈັກ. ໂອ້ ຂຶ້ນມາພີ້ເລີຍ. ໂດຍ ໂຄ້ງພຸ້ນ ຂຶ້ນບ້ານອັນນັ້ນ ຂຶ້ນບ້ານທ່າແລວອອກມາພີ້. ອັນຖືວ່າດີເດ້ນີ້ ມາຕອນນັ້ນ ປ້າໂທ້ ໜ້າຝົນຊ້ຳເນາະ. ຂາດເຕີບ ຂາດເຕີບເນາະ. ໂອ້ຍ ກົ້ນຂ້ອຍນັ້ນອາທິດໜຶ່ງຈັ່ງເຊົາອະ. ໄກເຕີບບໍ່ນີ້? ໂອ້ ກະປະມານຫຼັກໜຶ່ງ ຫຼັກເຄິ່ງໄປ ປະມານນີ້ແຫຼະ. ໄປໄກເນາະ ທາງນີ້ເນາະ. ອຶບ ອຶບ ເຮົາບໍ່ເຄີຍມານີ້ ຄືວ່າໄກໄດ໋. ໄປອາບແມ່ນ້ຳເນາະ ອາບນ້ຳ ມີໄດ໋ ມີບ່ອນອາບນ້ຳໄດ໋. ນ້ອງສອນເພິ່ນວ່າຊິພາອາບຢູ່ ວ່າຫັ້ນ ຫາກໄປອາບຢູ່ທາງເຮົາຂ້າມແພ. ອຶບ ເອົາ ເປີດປະສົບການໃໝ່. ໄປຍາມນີ້ຂ້ອຍຢ້ານໄຟປ່າ ເນາະ ຜົມບໍ່ທັນເດ້ເນາະ. ໂອ້ ເພິ່ນ ຈູດກາງຄືນພຸ້ນ ຄັນຈູດໄຮ່ນີ້ ເພິ່ນວ່າ ຄັນວ່າໄປຈູດລາມໃສ່ໄຮ່ຜູ້ອື່ນນີ້ເປັນໂທດເດ້ຕຸ. ແມ່ນ ຕ້ອງເປັນໂທດ. ຄັນວ່າມັນໄໝ້ບໍ່ເບິດນີ້ ຕ້ອງໄປເຮັດໃຫ້ມັນໄໝ້ໃຫ້ມັນເບິດ. ຄັນບໍ່ຊັ້ນແລ້ວກໍເສຍເງິນໃຫ້ເພິ່ນວ່າ ນ້ອງອັນກອງມີເພິ່ນວ່າເດ້. ນີ້ ຂ້າງໜ້ານີ້ ຂ້າມຫ້ວຍອີກສອງຫ້ວຍ ແລ້ວກໍລ້ຽວຂວາຂຶ້ນໄປ. ເຈົ້າວ່າກັນສັ່ນ ມັນກໍບໍ່ກັນສັ່ນເນາະ. ມັນບໍ່ໄດ້ກັນສັ່ນເດ້. ເປີດແຮງນັ້ນ ເປີດກັນສັ່ນແຮງ ເປີດເຟຣມເຣດແຮງ ມັນກັນສັ່ນ ມັນຕັດໄວ. ອັນນີ້ບໍ່ໄດ້ເປີດຫຍັງເລີຍ. ປ້າລຸງເພິ່ນ ໂອ້ຍ ຢາກເບິ່ງຢູ່ເພິ່ນວ່າ ເບິ່ງຂ້ອຍວຽນຫົວເພິ່ນວ່າເນາະ. ເພິ່ນວຽນຫົວແບບມັນບໍ່ມີກັນສັ່ນ. ແມ່ນ ເຖິງວ່າແລ້ວ ມັນບໍ່ມີກັນສັ່ນ. ເຮົາເບິ່ງຊ່ອງໂທລະທັດ ຊ່ອງບໍ່ແຈ້ງ ເຮົາກໍບໍ່ເບິ່ງ. ໂດຍ ກົດໄປຫາຊ່ອງ 3 ຊ່ອງ 7 ພຸ້ນແລ້ວແຈ້ງ. ແມ່ນແຫຼະ. ຊ່ອງ 5 ບໍ່ເບິ່ງນະ. ມັນຫຼາຍບໍ່? ຫຼາຍ ເອກະສານເດ້ ບິດເອົາແຫຼະ. ເອົ້າ ຄືເກົ່າພີ່ນ້ອງເນາະ ມື້ນີ້ມາສາມກົກສາມເຂີຍ ເດີນທາງເຂົ້າປ່າລຶກ. ມາກັນແຕ່ດົນຕິ. ແມ່ນ ເນາະ. ເອົາອອກໜ້ອຍ ເພິ່ນມາກິນເບຍ ເນາະ. ໝູກະຊໍຊ້ຳ. ຢ້ານເກີດຫວາດເຂົາເດ້ຂ້ອຍເນາະ. ເຮົາກໍບໍ່ຂຶ້ນ ເຮົາກໍແມ່ນເອົາ ເຮົາກໍ ຄັນເຮົາບໍ່ຈັບກໍບໍ່ເປັນຫຍັງເດ້. ເບຍ ອໍ ເນາະ ຫຍັງຫັ້ນນະ ສວນເພິ່ນ ເພິ່ນໝາຍໄວ້ເດ້ນີ້. ໂອ້ ໄດ້ນົກ. ຊິມີກະຮອກແຕ່ຫຼາຍເນາະ. ບໍ່ມີເດ້ຕົວະ. ແມ່ນບໍ່? ແມ່ນ. ຫຼາຍບໍ່ໄດ້ລົດ. ຂັບລົດຂັບລາງຢູ່ບໍ່? ມີຢູ່ ຢູ່ ມີສາມແຍກ ລ້ຽວຂວາໄປບ້ານບັງວິງ. ຫ່າງຢູ່ຄົນເຮົາກໍເນາະ ມັນ ຢູ່ກວ່າແຄມທາງຕິ. ຍ້າຍອອກມາທາງ ຈັ່ງໄປງ່າຍໜ້ອຍຕິ. ຢູ່ຫົກເຮືອອີ່ດອກ. ແນວທາງກໍບໍ່ມີເງິນຢູ່ບາດ ຕ້ອງຊື້ບາດ. ນີ້ແນ່ທາງປ່າລະ ຜູ້ເງິນໃສ່ ທາງປ່າ ຜູ້ເງິນໃສ່ລົດຕິ. ນີ້ຫຼັກເສົາໄຟຟ້າ ມັນກໍຍັງໄປຢູ່. ບາດ ຫ້ວຍເດ້ບາດ. ຍັງບໍ່ຮອດຫ້ວຍເດ້ ວິດໂຊກນີ້ຈັ່ງເປັນຫ້ວຍ. ລົງໄດ້ບໍ່? ລົງໄດ້ ລົງໄດ້. ບໍ່ໄດ້ເລີຍ. ໄດ້ ໂຕນີ້ໄດ້. ໂອ້ຍ ລາຍຕາມັນກ້ອງເຈົ້າເດ້. ສັ່ນ ຂໍໂທດຂໍອະໄພປ້າລຸງເອີຍ. ສັ່ນຫູນີ້ເນາະ. ໂທລະສັບກໍບໍ່ໄດ້ເປີດກັນສັ່ນມັນ ແຮງສົມປະກອບເຂົ້າກັນຊ້ຳບັດນີ້ ວາສະໜາເບິ່ງໆ ສ່ຳນັ້ນໄດ້. ປ່ຽນຊະເພິ່ນ. ປ່ຽນແນວໃດຕຸ? ປ່ຽນຊະເພິ່ນ. ປ່ຽນເປັນແນວໃດບາດນີ້? ວາສະໜາເພິ່ງ. ເປັນວາສະໜາເພິ່ງບໍ່? ເຂົ້າທ່າໄດ້ເນາະລຸງເນາະ. ໄປດູຊ່ອງວາດສະໜາເຜິ້ງກ່ອນກໍຄືເດ້ເນາະ. ເປັນຈັ່ງໃດວາດສະໜາເນາະ. ຫ້ວຍເດ້ທາງໜ້າເຮົານີ້ນະ. ວາດສະໜາເຜິ້ງຄືລະ ວາດສະໜາເຜິ້ງເນາະບັດນີ້ເນາະ. ເອົາລອງເບິ່ງພີ່ນ້ອງເນາະ. ວາດສະໜາເຜິ້ງ ປ່ຽນເດີ ມື້ນີ້ເດີ ໃຫ້ອາຈານປ່ຽນໃຫ້ເດີ. ໂດຍ ໂດຍ. ເອົາ ປາລຸງວ່າແນວໃດພີ່ນ້ອງເນາະ ຊິຄືຢູ່ບໍ່ແຫຼະ? ຄືກໍຄືເອົາແລ້ວ ວາດສະໜາໂຕຊະນະ ເນາະ. ເອົາ ວາດສະໜາເຜິ້ງກໍວາດສະໜາເຜິ້ງສະບັດ. ເອີຍ ຄັກເດ້ ຊ່ຳນີ້. ເອົາ ໃກ້ຊິລົງຫ້ວຍແລ້ວບາດນີ້. ຫ້ວຍປ່ານີ້ນີ້. ແມ່ນ ໃບມັນຊິລຽວໆຍາວໆ. ເອົາໄປຫໍ່ ໄປຫໍ່ໄປໝົກນີ້ດີເພິ່ນວ່າ ໂຕນີ້ນະ ມັນບໍ່ຂາດງ່າຍ. ກ້ວຍງາມເນາະ ກ້ວຍປ່າເນາະ ໃບມັນເນາະ. ງາມຫັ້ນແຫຼະ. ໃບມັນໜຽວເລີຍ. ໂອ້ ໄປພໍ້ຢູ່ສວນນ້ອງຊອນນະແຮງຄັກເລີຍ ສະອອນແຕ່ໃບຕອງໄດ໋. ເພິ່ນຄືບໍ່ຕັດໃບຕອງໄປຂາຍເນາະ? ທາງນີ້ບໍ່ມີເນາະ ແຕ່ທາງສະຫວັນເຮົານະຊື້ໄດ໋. ຂາຍຢູ່ສະຫວັນແລ້ວ. ແມ່ນເອີຍ. ຂາຍຍັງມາເອົາປ່າກໍແລ້ວ. ທາງນີ້ເພິ່ນບໍ່ຄ່ອຍຂາຍກັນ. ເມືອກໍແກ່ເມືອບໍ່? ສັ່ງໃຫ້ເຂົາຕັດມາແລ້ວແກ່ເມືອຂາຍ ໄດ້ເງິນແລ້ວ ເຮັດຂັນໝາກເບັງ. ຂັນໝາກເບັງ ເຮັດໝົກເຮັດຫໍ່ເນາະ. ຢູ່ປັດບ້ານພະທາດອີຫັງ ທາດໂພນ. ໂອ້ ເພິ່ນເຮັດໄຮ່ຢູ່ເທິງກໍເຜົາແລ້ວກໍປູກກ້ວຍ. ສ່ວນໃຫຍ່ເພິ່ນເຜົາເດ້ ຄືມາເຜົານ້ຳບາດນີ້ ຄົວ. ໂອ້ ຄົວນີ້ແລ້ວ ຂ້າມກັບນ້ອງຊອນນະ. ມາຮອບແລກບໍ່ມີ ມາຮອບສອງນະມີ ມາຮອບສາມຄັກຂຶ້ນກວ່າເກົ່າອີກ. ກະໃສຄັກນຳເນາະ. ເອີຍ ຈະອາບເນາະ. ຫາຢູ່ຫາກິນຄັກແທ້. ໂອ້ ເລິກເຕີບເດ້ລຸງ. ເລິກເຕີບ. ໂອ້ ຂີ້ຝຸ່ນກຸ້ມໂລດ. ເຮັດ ໂອ້ ກຸ້ມແໜບເລີຍ. ດິນຈ້ອຍພື້ນທ້ອງຂ້ອຍ. ຂູດຈືດໂລດ. ແຮງເນາະ ອາກາດຮ້ອນ ຕັດຄວາມເຢັນເນາະ ກ່ອນເຂົາບອກ. ຕັ້ງມີປາລານຫີນເດ້ ມີອີກເຊໜຶ່ງ ມີອີກຫ້ວຍໜຶ່ງ ແລ້ວກໍອີກ ພາຍນ້ຳລົ້ນໜຶ່ງ. ເຄີຍເຂົ້າມາເທື່ອໄດ້ພີ່ນ້ອງເອີຍ ຄັ້ງແລກນີ້ ເຫັນບັນຍາກາດເນາະ ຢູ່ແຕ່ເຮືອນນ້ອງໃຈດີ ເຫັນບັນຍາກາດພີ່ນ້ອງເອີຍ. ທ່ານຜູ້ຊົມ ພູເນາະ ພູຜາປ່າໄມ້. ໄປຫຼາຍບ່ອນກໍບໍ່ເຫັນຫຼາຍບ່ອນ ເຂົ້າມາພີ້ກໍເຫັນຫຼາຍຢ່າງ ປະສົບການໃໝ່. ໂອ້ ອະນາຄົດຊິເປັນແນວໃດແຖວນີ້ເນາະ ບ້ານຄົນເບິດບໍ່? ເປັນດອກ ເນາະ. ສະອອນແຕ່ໄມ້ໄຜ່ເຂົາເຈົ້ານະ. ໄມ້ທີ່ວ່າພວກພໍ່ນ້ອງເພິ່ນມາຕັດເອົາເນາະ. ຕັດເອົາໄປເຮັດອັນວ່າພາກກຽງຫັ້ນແຫຼະ. ປຶບ ປຶບ ນີ້ໃກ້ແລ້ວ ໃກ້ແລ້ວ ອົດເອົາອີກອຶດໃຈໜຶ່ງ. ໃກ້ບໍ່ນີ້? ໃກ້ແລ້ວ ໃກ້ແລ້ວ. ຂ້າມຫ້ວຍໜ້າແລ້ວກໍລ້ຽວຂວາທາງໜ້ານີ້ ແມ່ນໃນບ້ານບາງພີ້. ຄັນໜ້າຝົນນີ້ ໂອ້ຍ ຫ້ວຍເວົ້າອັນນີ້. ຫ້ວຍຜັກກູດລະວ່າ. ອຶບ ອຶບ ຫ້ວຍຜັກກູດເດ້ເນາະ. ຈ້ວງລົງໄປນີ້. ໂອ້ ນ້ຳໄຫຼແຮງເລີຍ. ໂອ້ ເນາະ ລົງໄປເກັບພາບບັນຍາກາດກ່ອນຈັກໜ້ອຍ. ໂອ້ ດີໆ ເພິ່ນອັນນັ້ນ ເອົາໄດ້ໄໝ ໄດ້ໄໝ ໄປເລີຍເນາະ ຮຶບ ປາດ ເຮັດ ໂອ້ ບັກເລິກໆໜຶ່ງ ປາດ ເຮັດໄດ້ບໍ່ຫັ້ນ? ຮຽບຮ້ອຍ ເປັນໃດນະ ລ້າງມື ປາດໂທ້ ນ້ຳກໍເຢັນຈ້ອຍໆຢູ່. ໂອ້ໂຫ ໄດ້ບໍ່ແມ່ຕູ້? ອ້າວ ໄດ້ຢູ່ບໍ່ແມ່ຕູ້? ໄດ້ຢູ່ບໍ່? ໄດ້ຢູ່ບໍ່ປານັ້ນ? ບໍ່ມີປາຊ້ຳ. ໂທ້ ມີແຕ່ຫອຍພີ່ນ້ອງເນາະ. ຄືຊິເຢັນຈ້ອຍໆຊ້ຳ. ເພິ່ນໃຊ້ສະວິງຕັກເອົາໄດ໋ພີ່ນ້ອງເນາະ. ເອົາ ເອົາ ນີ້ເປັນບ້ານບັງບິງອີກ ໃກ້ບໍ່ແມ່ຕູ້? ບ້ານບັງບິງ. ໂອ້ ລ້ຽວຂຶ້ນໄປນີ້ລ້ຽວຂວາເນາະ. ໂອ້ ໂດຍ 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 ຂອບໃຈເຈົ້າ. ໂອ້ ດູເປັນແມ່ນ້ຳຢູ່ເລີຍນະ. ໄປ ໄປ. ໂອ້ ລ້າງແຂ້ງລ້າງຂາ ລ້າງໜ້າລ້າງຕາ ເຢັນຈ້ອຍໆ ບາດນີ້. ເປັນຫຍັງນະ ຄາບໍ່? ບໍ່ແມ່ນໃດ ບໍ່ແມ່ນຜັກກູດອັນນີ້. ໂອ້ ເພິ່ນພາກັນຫາປາສອງຫຼານກັບຍາຍເພິ່ນ. ບ້ານບັງບິງ ໄດ້ຢູ່ບໍ່? ໃຊ່ ໃຊ່ ຂໍບຸນຂໍເບິ່ງແດ່. ເບິ່ງປາເພິ່ນພີ່ນ້ອງເນາະ. ອັນນີ້ຫຍັງນະ ປີ້ງບໍ່? ມີແຕ່ ໂອ້ ກຸ້ງເພິ່ນຕົວໃຫຍ່ເດ້ ກຸ້ງກັບປູ. ເອົາ ເອົາ ກຸ້ງເນາະ. ອໍ ຖ້າໄດ້ຕົວນີ້ຫຼາຍຄືຊິຄັກເນາະ. ນີ້ ເອົາມາເຮັດໃຫ້ໄດ້ກິນນີ້ ເອົາຂຶ້ນມາ. ໂອ້ ໄປຕູ້ເດ້ ໂອ້ ໄປຕູ້ໄດ້ຫຼາຍແທ້ນີ້ເນາະ. ສອງ ສີ່ ຫ້າ ປັນກັນ ຄົນລະສີ່ເນາະ. ເອົາມືຕົ້ມກິນເດີຍາຍເດີ. ຫໍ່ລະ 5000. ຫໍ່ລະ 5000. ຫໍ່ລະກຸ້ງໂຕໜຶ່ງໄດ້ບໍ່? ຕະດັງ ຂໍຫຍອກ ຂໍຫຍອກ ຕະດັງລະ ໃຫ້ຊື່ໆ ໃຫ້ຊື່ໆ ໃຫ້ຊື່ໆ. ຂອບໃຈເດີ ແມ່ກັບລູກບໍ່ນີ້? ຊິເມືອລະບາດນີ້? ເມືອ ເມືອບໍ່? ໄດ້ມີນີ້ເມືອເລີຍບາດນີ້ເນາະ. ບໍ່ເມືອນຳກັນບໍ່? ໃກ້ຊິຮອດໝູ່ບ້ານແລ້ວພີ່ນ້ອງເອີຍ ກະມາພົບມາພໍ້ຢູ່ລິມທານເນາະ. ໂອ້ ປ່າອັນອາເມຊອນພີ່ນ້ອງເອີຍ ມື້ນີ້ເນາະ. ປ່າອາເມຊອນ ລິມນ້ຳ ລະວັງອານາໂຄນດາເດີ. ສາຍນ້ຳປ່າອາເມຊອນເນາະ. ໂອ້ ເນາະ ງາມພີ່ນ້ອງເອີຍ ອາກາດດີເນາະ ເຢັນໆ ເນາະ ພີ່ນ້ອງເອີຍ. ນ້ຳມັນເຢັນເດ້ ອາກາດຢູ່ເທິງມັນຮ້ອນ. ມີຮອດເທົາພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ ຖ້າບໍ່ເບິ່ງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ເອົ້າ ຕິດຕາມຮັບຊົມຕໍ່ກັບທາງຊ່ອງຢູທູບ ທາງລຸງຈັນ ແລະ ບ່າວບຸນຕໍ່ພີ່ນ້ອງເນາະ. ເອົ້າ ມື້ນີ້ ເອົ້າ ນີ້ແຫຼະ ຄັນໄດ້ມາພົບພໍ້ກັນແລ້ວ ມີແຕ່ແນວໂລດພີ່ນ້ອງເນາະ ຊ່າງກົກຊ່າງເຄີຍກໍໄດ້ເນາະ. ບໍ່ອັນໜຶ່ງກໍອັນໜຶ່ງແລ້ວດອກ. ໄປພີ່ນ້ອງເນາະ ເອົາ ເພິ່ນຂໍຕົວລ່ຳລາແລ້ວ. ເອົ້າ ໂດຍ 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 ໄປກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ. ສະບາຍດີເຈົ້າ. ແລ້ວກໍຈອດ ລູກຊາຍຫຼ້າເພິ່ນແຊ່ນ້ຳໄວ້ຢູ່. ໄປ ພົບພໍ້ກັນພີ່ນ້ອງເນາະ.